ດນີ້ເຮົາຊິລອງມາສ້າງຊີດກ່ອນ. ຊີດນີ້ກໍແມ່ນເຈ້ຍ ເຈ້ຍກໍຄື ເຮົາຕ້ອງມີເຈ້ຍ Data Civil Sheet Copy ຕົວນີ້ ອັນນີ້ມັນເຈ້ຍຂອງອາຈານ ໂປຣແກຣມເນາະ ແລ້ວກໍເຊບເຂົ້າໂປຣແກຣມ Copy ມັນສະໄຕນະ ເຮົາຊິໄລ່ແລ່ນເຈ້ຍນີ້ກໍຄື Output Create New Frame ແລະ ເຂົາກໍຊິຖາມວ່າເຮົາຊິແລ່ນເຈ້ຍຕົວໃດ ທາງເບີຫຍັງ ຕົວໜຶ່ງ ເຈ້ຍເນາະ ຊີດເຈ້ຍຢູ່ໃສ 3 ເມັດ 3 ເມັດ ເຈ້ຍຢູ່ນີ້ ເລືອກເອົາຄວາມຍາວຂອງທາງເນາະ 500 ແມັດ ປົກກະຕິຂອງ 500 A3 ຕ້ອງໄປສ້າງຈຸດບໍ່ອາຈານ? ອາຈານ ຕ້ອງໄປສ້າງຈຸດບໍ່? ບໍ່ສ້າງເດ້ 100 ເນາະ ພະຍາຍາມເຄື່ອນທີ່ 100 ອັນນີ້ແມ່ນ Profile View ເນາະ ເຈົ້າໄດ້ເຊບໄວ້ບໍ່ຕົວນີ້? Profile Style Profile Style 2019 ນີ້ເນາະ ເຊບຕາມອາຈານບອກ ຕາມນີ້ແຫຼະ Create ນີ້ມັນກໍຈະມີກອບເຈ້ຍຕົວນີ້ສາມໃບ. ບາດນີ້ໄອ້ເຈ້ຍຕົວນີ້ມີຫຍັງເນາະ? ມັນຈະມີຂອບເຂດ ເພາະວ່າທາງຕົວນີ້ມັນຊິລາຍງານຮອດແຕ່ 400 ບໍ່ແມ່ນ 500 ເຮົາກໍປັບເອົາເນາະ ປັບສອນນີ້ຂຽນ 500 ໃສ່ ໄປ 500 ຕ້ອງເຊັກນີ້ ໂອ້ ບໍ່ແມ່ນ ເອົ້າ ເປັນອັນນີ້ ທຳມະດາເນາະ ຕ້ອງມີວິທີ ທີ່ນີ້ກໍໄດ້ເນາະ ຕໍ່ໄປກໍຕ້ອງເປັນ 1000 ຕ້ອງເອົາເທື່ອ 500 ຕະຫຼອດເລີຍ. ສະໄໝທຳມະດາພິມນີ້ ສຸດທ້າຍກໍປະໄວ້ເລີຍ ນີ້ ວັນນີ້ເມື່ອເຮົາໄດ້ນີ້ແລ້ວ ວຽກຕໍ່ໄປກໍແມ່ນກົດໃສ່ຂອບນີ້ Create Sheet ເຂົາຊິຖາມວ່າ ເລກຫຼັກໝາຍເຮົານີ້ຕ້ອງໂຊຫຍັງແດ່ ຂອງຕົວນີ້ ໄປບອກຕົວນີ້ ຂຽນ View Frame Start Row ເນາະ Start Row ຄືຫຼັກໝາຍທຳອິດທີ່ມັນເລີ່ມລາຍງານ ໄປຫາຫຼັກໝາຍສຸດທ້າຍຂອງເຈ້ຍ View in Row Station Insert ນີ້ ກົດຕິກໃສ່ All ນີ້ ເຮົາຢາກໄດ້ສາມໃບຫັ້ນ ຈຸດປະສົງ ແລະ ຊີດອັນນີ້ກໍປະໄວ້ເນາະ ບໍ່ເຊບຫຍັງ. ຕົວສຳຄັນແມ່ນຕົວນີ້ Profile ນີ້ Profile View ກົດຕົວສູດ ປິດຕົວນີ້ ແລ້ວເຂົ້າໄປຫາຂໍ້ມູນ. ປັດຈຸບັນໃຫ້ໂຊຂໍ້ມູນຂອງທາງເວັບໄຊ ມັນມີສອງອັນ ເຮົາຕິກໃສ່ຕົວນັ້ນ ມັນກໍຈະມີປຸ່ມໜຶ່ງຂຽນວ່າ No Label ເນາະ ເຮົາປ່ຽນຕົວ No Label ເປັນ All Complete ເນາະ ອາຈານທັງສອງ ບໍ່ແນ່ໃຈ ມີສອງຊື່ ສ້າງຜິດຕິບໍ່ ນີ້ແບນເນາະ ແບນກໍຄືຂໍ້ມູນເຮົາ ຂໍ້ມູນນີ້ເຮົາກໍຕ້ອງເລືອກຕາມຕົວນີ້ ນີ້ ຕົວທີໜຶ່ງ Surface ເບິດເນາະ ຕອນນີ້ທຳອິດ ເລືອກເອົາ ບໍ່ຮູ້ເລີຍ ຕົວນີ້ກໍເລືອກເອົາ FG ເບິດ ຄືສ້າງເຈ້ຍອັດຕະໂນມັດເລີຍ. ເຈ້ຍເຮົາເອົາຕອນໄປປິ່ນໃຫ້ເຂົາເຈົ້າເບິ່ງ. ໂຕທາງເຈາະແບບ ແບບພິມເປັນບົດໂຄງການ ພິມເປັນລາຍງານນີ້ ມັນຊິມີສາມໃບ 0 ຫາ 500 500 ຫາ 1000 ລະບຽບ. ລອງກົດໃສ່ໃບທີໜຶ່ງ ຄລິກສອງເທື່ອ ມັນຈະອອກມາເປັນນີ້. ສ່ວນເຈ້ຍໂຕນີ້ແມ່ນອາຈານສ້າງຂຶ້ນເນາະ ຊິແນະນຳວ່າຊິແປງແນວໃດ ເພາະວ່າທີ່ເຈ້ຍຕອນອາຈານເຮັດທຳອິດນະ ກັອບປີ້ເຊບໂຕນັ້ນ ແລ້ວເລືອກມາໃສ່ ນີ້ມັນຈະເປັນຫຍັງ ຂໍ້ມູນ ກໍຈະຄົບຢູ່ນີ້ແຫຼະ ມີທາງຢູ່ເທິງ ມີຮູບຕັດຍາວຢູ່ລຸ່ມ ອັນດຽວກັນເດ້ ຊື່ກັນເດ້ ແລ້ວມັນກໍຈະບອກທິດເໜືອເຮົາ ທິດທາງໃສ່ ສະເກວເທົ່າໃດນະ ໃນຮູບປະພັນ ຄົບນະ. ນີ້ກໍແມ່ນສີສັນຍະລັກຕ່າງໆເນາະ ສີສົ້ມເປັນຂອບທາງເນາະ ປະມານນີ້ເນາະ. ເສັ້ນດິນຖົມ ອັນນີ້ກໍນີ້ອາຈານເຮັດແລ້ວນີ້ນະ ເຂົ້າຫຼັກໝາຍນະ ຈະເຮັດ ສຳຄັນແມ່ນຜູ້ສຳຫຼວດຂຽນໄດ້ ນີ້ມັນຊື່ອາຈານ ແລະ ອີກຕົວໜຶ່ງແມ່ນຕົວນີ້ ນີ້ ທາງນຳສະເໜີເຮົານີ້ແມ່ນ 0 ຫຼັກໝາຍທຳອິດໄປຫາ 500 ແມ່ນບໍ່ ຍ້ອນໄປຕາມນີ້ນະ ເຈົ້າແຮກໄປຕໍ່ 500 ຫາ 1000 ນີ້ ຈະປ່ຽນບໍ່? ປ່ຽນເນາະ ຂຽນພໍ້ໃໝ່ທີສອງ ມັນເຮັດໃຫ້ເອງເລີຍແມ່ນບໍ່? ສະບາຍ ສະບາຍ. ໃບທີສາມເນາະ ແຕ່ລະໃບເຮົາຕ້ອງໄດ້ຕິກທຸກໃບເລີຍ ໃຫ້ມັນມີກາເຄື່ອງໝາຍສີເຫຼືອງ ແປວ່າພິມໄດ້. ກໍຖືວ່າແລ້ວນະ ອອກມາເປັນເຈ້ຍ. ຕອນນີ້ວຽກສຸດທ້າຍເຮົາລອງມາພິມເບິ່ງເນາະ. ການຊິແນະນຳ ດຽວນີ້ເຮົາມີບັນຫາໜ້ອຍໜຶ່ງ ເຈ້ຍເຮົານີ້ເຂົາຊິຖາມຢູ່ບ່ອນນີ້ ເຂົາວ່າເຂົ້າຫຼັກໝາຍນັ້ນຕິ ກໍຄືສະເຕຊັນ ຈຸດແຕ່ລະຈຸດນີ້ນະ ນີ້ 00 XY ເທົ່າໃດ XY ເທົ່າໃດ ແມ່ນບໍ່? ເອີ້ນວ່າເຂົ້າຫຼັກໝາຍ. ຄັນຊັ້ນເຮົາກໍຕ້ອງເຂົ້າທູນບັອກ ໄປເບິ່ງຂໍ້ມູນ ຣີຄອດ ອາໄລເມັນ ນີ້ຮຽກວ່າອາໄລເມັນ ນີ້ເປັນຫຼັກໝາຍ ແລ້ວກໍເລືອກອິນຄຣີເມັນເນາະ ກົດເອັກຊີຄິວ ແມັດ ເຮົາຊິຖາມວ່າລາຍງານຈັກແມັດ ເອົາ 25 ແມັດ ເຊບເນາະ ສ່ວນເຊບເປັນໄຟລ໌ຫຼັກໝາຍ ເຊບເປັນສະເຕເນາະ ສະເຕຂອງອັນນີ້ຕົວທີໜຶ່ງ ເປັນເອັກເຊວ ນີ້ງ່າຍ ໂຟນເດີ ຂຽນວ່າຂໍ້ມູນ RD 1 ຣີພອດ ສ້າງລາຍງານ ມັນຈະເປັນເອັກເຊວຂຶ້ນມາ ແມ່ນບໍ່? ປົກກະຕິນີ້ເຮົາຕ້ອງເອົາຕົວນີ້ມາໂຊ ຫຼັກໝາຍຕົວນີ້ມັນມາເລີ່ມແຕ່ 0 ມັນຕິ ໄປຫາ 500 ເຮົາກໍຕ້ອງກັອບປີ້ເອົາພວກນີ້ມາ ທິດເໜືອ ທິດຕາເວັນອອກ ຄອນໂທຣນ C ມາເລີຍ. ບາງເທື່ອເຮົາຢາກເອົາມາແປະໃສ່ບ່ອນເຈ້ຍ ຈະເອົາມາແປະໃສ່ບ່ອນນີ້ ແປະໄດ້ບໍ່? ນີ້ ຈະລະອຽດພໍ ເຫັນກໍຈະມີ 00 ຫຼັກໝາຍຕົວນີ້ ເຫັນບໍ່? ມັນ 500 ຖືວ່າເຈ້ຍຈະສົມບູນ ເຫັນບໍ່? ແລ້ວໄດ້ຕົວຕໍ່ໄປ ກົດ 500 ກັອບປີ້ເອັກເຊວ ເຫັນບໍ່? ແລ້ວສະເຕັບເນາະ ເອົາຖາມມາໃສ່ ມາໃສ່ກ້ອງ ມັນຕ້ອງໄປຕາມອື່ນ. ມີ ໂອເຄ ປັບຂະໜາດ ນີ້ເມື່ອເຮົາໄດ້ນີ້ລະ ຖືວ່າເຮົາໄດ້ເຂົ້າຫຼັກໝາຍແຕ່ລະໃບລະ. ເຮົາກໍເຊັກເບິ່ງເນາະ ຄົບບໍ່? ຄົບເນາະ ແລ້ວພິມ ຄລິກຂວາໃສ່ ຊຸດໃຫຍ່ຢູ່ເທິງນີ້ນະ ອັນນີ້ເປັນຊຸດໃຫຍ່ ເລືອກເອົາ Publish to PDF. ສຸດທ້າຍອາຈານບໍ່ໄດ້ໃສ່ກັນ. ຈະໄປເຮັດຄື ນີ້ ແລ້ວ PDF ກໍໄວ້ໜ້າຈໍ ອັນທີໜຶ່ງ ຂໍ້ມູນທາງຕົວທີໜຶ່ງ ເຮົາຂຽນໄວ້ PP PP ແປວ່າແຜ່ນໂປຣໄຟລ໌ຂອງອັນນີ້ ເຮົາຕ້ອງໄດ້ເຊບ PDF ໄປ. ເຕືອນວ່າມັນກຳລັງເຮັດວຽກ ເຮັດວຽກຢູ່ໃສເນາະ ເຮົາຕ້ອງມາເບິ່ງຕົວລຸ່ມນີ້ ມັນຈະມີຕົວນີ້ເຮັດວຽກ ກຳລັງແລ່ນເນາະ ຖ້າມັນເຕັມ 100 ເນາະ. ມັນຢູ່ໃບທີ່ເທົ່າໃດ CT ໜຶ່ງ ໜຶ່ງຕໍ່ຈັກໃບ? ນີ້ເດ້ ທຸກເລກ.